ອົງຄະນະພັກເມືອງສີສັດຕະນາກໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນກັບການເຊື່ອມຊຶມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ຂຶ້ນໃນວັນທີ 18 ມິຖຸນາ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍເປັນປະທານຂອງສະຫາຍ ອະນຸໄທ ຈັນທະລາສີ ເລຂາພັກເມືອງສີສັດຕະນາກ, ມີຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ບັນດາຮອງເລຂາພັກ, ຄະນະປະຈຳພັກ, ຄະນະພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກແຕ່ລະຫ້ອງການ ແລະ ກຳລັງ ປກຊ ປກສ ພາຍໃນເມືອງສີສັດຕະນາກເຂົ້າຮ່ວມ. ຈຸດປະສົງຄັ້ງນີ້ກໍເພື່ອເຮັດໃຫ້ສະມາຊິກພັກ ແລະ ພະນັກງານຫຼັກແຫຼ່ງພາຍໃນເມືອງສີສັດຕະນາກ ໄດ້ຮັບຮູ້ເຂົ້າໃຈ ແລະ ນຳເອົາເນື້ອໃນມະຕິກອງປະຊຸມໃຫຍ່ໄປຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານໃນຄວາມຮັບຜິດຊອບຂອງຕົນ ໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ກອງປະຊຸມຄັ້ງນີ້ໄດ້ນຳເອົາເນື້ອໃນຫຼາຍເອກະສານທີ່ສຳຄັນຂອງພັກມາເຜີຍແຜ່ ເປັນຕົ້ນແມ່ນເອກະສານຄຳສັ່ງເລກທີ 02/ຄລສພ ລົງວັນທີ 30 ມັງກອນ 2026, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂຄງການການເມືອງຂອງພັກສະບັບທີ 3, ມະຕິ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງນະຄອນຫຼວງວຽງຈັນ ແລະ ເອກະສານອື່ນໆທີ່ກ່ຽວຂ້ອງ ທີ່ຕິດພັນກັບມະຕິກອງປະຊຸມໃຫຍ່ຂອງພັກ ແລະ ຂອງນະຄອນຫຼວງວຽງຈັນ.